ສິ່ງທີ່ທຸກຄົນຈະຕ້ອງຮູ້ກ່ອນຈະລົງທຶນ, ບໍ່ວ່າທຸກຄົນຈະລົງທຶນອີ່ຫຍັງກໍແລ້ວແຕ່ເນາະ, ນີ້ຄືສິ່ງທີ່ທຸກຄົນຕ້ອງຮູ້ ແລະ ເຂົ້າໃຈ. ເຊິ່ງຕຸ້ຍຈະມາແບ່ງເປັນສາມຫົວຂໍ້ເນາະ, ດຽວທຸກຄົນມາຟັງ ແລະ ກະຕິດຕາມໄປນຳກັນ. ເຊິ່ງຫົວຂໍ້ທີໜຶ່ງກໍຄືການລົງທຶນແມ່ນຫຍັງ? ແນ່ນອນເນາະ, ກ່ອນທີ່ເຮົາຈະໄປລົງທຶນ, ເຮົາຕ້ອງເຂົ້າໃຈນິຍາມຂອງຄຳວ່າການລົງທຶນກ່ອນ. ການລົງທຶນແມ່ນການນຳເງິນ ຫຼື ສິນຊັບຂອງເຮົາໄປໃສ່ໃນສິ່ງໃດສິ່ງໜຶ່ງ ເພື່ອຫວັງຜົນຕອບແທນໃນອະນາຄົດ. ເຊັ່ນວ່າ ເຮົາເອົາເງິນຂອງເຮົາເນີ້ຍໄປລົງທຶນໃນຕົວໃດຕົວໜຶ່ງ ກະຫວັງກຳໄລ ຫຼື ດອກເບ້ຍ ແລະ ຫຼືວ່າມູນລະຄ່າເພີ່ມ. ຍົກຕົວຢ່າງ ເຮົາຊື້ທອງຄຳ, ເຮົາລົງທຶນໃນທອງຄຳ. ຍົກຕົວຢ່າງ ຊື້ໃນລາຄາປັດຈຸບັນນີ້ກໍຄືປະມານຢູ່ 54 ລ້ານຕໍ່ 1 ບາດ, ຊື້ໄວ້ 1 ບາດໃນລາຄາ 54 ລ້ານ. ຫວັງວ່າໃນອະນາຄົດ ມູນລະຄ່າຂອງຊັບສິນໃນທອງຄຳທີ່ເຮົາຊື້ ມັນຈະຂຶ້ນໄປ 50 ລ້ານ 60 ລ້ານ ເຫັນບໍ່? ເພື່ອຫວັງກຳໄລ ແລະ ຫວັງໃຫ້ມູນລະຄ່າຂອງຊັບສິນທີ່ເຮົາຊື້ ເຮົາລົງທຶນນັ້ນ ເພີ່ມມູນລະຄ່າຂຶ້ນໄປ. ອັນນີ້ຄືການລົງທຶນ. ຕົວຢ່າງເນາະ, ການລົງທຶນນີ້ມັນມີຫຼາກຫຼາຍຮູບແບບ, ບໍ່ວ່າຈະລົງທຶນໃນຫຸ້ນ, ລົງທຶນໃນຄຣິບໂຕ, ລົງທຶນໃນທອງ, ລົງທຶນໃນທຸລະກິດ ຫຼື ການເທຣດ. ລ້ວນແລ້ວທຸກສິ່ງທຸກຢ່າງການລົງທຶນເນາະ ຕ້ອງການກໍຄືກຳໄລ, ດອກເບ້ຍ ຫຼື ຕ້ອງການໃຫ້ມູນລະຄ່າຂອງຊັບສິນທີ່ເຮົາລົງທຶນນັ້ນເພີ່ມມູນລະຄ່າຂຶ້ນໄປ. ອັນນີ້ຄືນິຍາມຂອງຄຳວ່າການລົງທຶນ. ສ່ວນວ່າຫົວຂໍ້ທີສອງທີ່ທຸກຄົນຕ້ອງເຂົ້າໃຈກໍຄື ຄວາມສ່ຽງໃນການລົງທຶນມີອີ່ຫຍັງ? ແນ່ນອນເນາະ, ການລົງທຶນນີ້ລ້ວນແລ້ວແຕ່ມີຄວາມສ່ຽງດ້ວຍກັນທັງນັ້ນເນາະ, ສ່ຽງໜ້ອຍສ່ຽງຫຼາຍ ລ້ວນແລ້ວແຕ່ມີຄວາມສ່ຽງຄືກັນ. ເຊັ່ນວ່າເນາະ, ຄວາມສ່ຽງຈາກຕະຫຼາດ, ຕະຫຼາດບໍ່ແນ່ນອນ, ລາຄາອາດຈະຂຶ້ນ ຫຼື ລົງຕາມສະພາບຂອງຕະຫຼາດ. ຖ້າຫາກວ່າຊ່ວງໃດເສດຖະກິດດີ, ສະພາບຕະຫຼາດ, ສະພາບຄ່ອງຂອງໂລກດີ, ຕະຫຼາດມັນຈະຂຶ້ນ. ແຕ່ຊ່ວງໃດທີ່ເສດຖະກິດບໍ່ດີ, ມີວິກິດ, ມີສົງຄາມ, ມີໂລກຮ້າຍແຮງອີ່ຫຍັງຕ່າງໆ, ເສດຖະກິດໃນຊ່ວງນັ້ນກໍຈະຖົດຖອຍ. ຄືປັດຈຸບັນນີ້ເນາະ, ເກີດສົງຄາມອີ່ຫຍັງຕ່າງໆ, ເສດຖະກິດ ຫຼາຍໆເສດຖະກິດກະເຮັດໃຫ້ລາຄາຂອງມັນນັ້ນລົງ. ນີ້ຄືຄວາມສ່ຽງຈາກຕະຫຼາດ. ແລະ ຕໍ່ມາກໍຄືຄວາມສ່ຽງຈາກຄວາມຮູ້. ຖ້າຫາກເຮົາຂາດຄວາມຮູ້ ຫຼື ປະສົບການ ຈະເຮັດໃຫ້ເຮົາຂາດທຶນໄດ້. ຕໍ່ມາກໍຄືຄວາມສ່ຽງທາງດ້ານອາລົມ. ຄວາມໂລບ ຫຼື ຄວາມກົດດັນອາດເຮັດໃຫ້ເຮົາຕັດສິນໃຈຜິດ. ຄວາມສ່ຽງຈາກການຫຼອກລວງ. ບາງການລົງທຶນເນາະ ອາດເປັນການຫຼອກລວງ. ສະນັ້ນເນາະ, ທຸກສິ່ງທຸກຢ່າງນີ້ລ້ວນແລ້ວແຕ່ເປັນຄວາມສ່ຽງຂອງນັກລົງທຶນທຸກຄົນທີ່ຕ້ອງໄດ້ໄປສຶກສາ, ຕ້ອງໄດ້ຫາຄວາມຮູ້, ຫາຂໍ້ມູນດີໆ, ບໍ່ວ່າຈະໃນເລື່ອງຂອງຕະຫຼາດ, ຄວາມຮູ້ກ່ຽວກັບພື້ນຖານການລົງທຶນ ຫຼື ການຈັດການອາລົມອີ່ຫຍັງຕ່າງໆ, ແມ້ກະທັ່ງການຖືກຕົວະຍົວະຫຼອກລວງໃຫ້ໄປລົງທຶນ. ໂຕນີ້ເຮົາກໍຕ້ອງມີຄວາມຮູ້ເນາະວ່າ ໂອເຄ ໂຕໃດເປັນການຕົວະຍົວະ, ໂຕໃດເປັນການຫຼອກລວງໃຫ້ເປັນການລົງທຶນ ຫຼື ໂຕໃດທີ່ເປັນການລົງທຶນແທ້ໆ, ໂຕນີ້ເຮົາຕ້ອງໄຈ້ແຍກໃຫ້ມັນໄດ້. ແລະ ໂຕທີສາມ, ເງິນທີ່ເຮົາຈະເອົາເຂົ້າມາລົງທຶນຄວນເປັນເງິນແບບໃດ? ອັນນີ້ຫຼາຍໆຄົນເນາະ ຍັງບໍ່ຮູ້ວ່າ ເຮົາມີເງິນຢູ່ເທົ່ານັ້ນເທົ່ານີ້ ຫຼືວ່າເງິນທີ່ເຮົາຈະເອົາເຂົ້າມາລົງທຶນ ມັນຄວນຈະເປັນເງິນແບບໃດ? ຫຼາຍຄົນຍັງບໍ່ຮູ້ ຍັງບໍ່ເຂົ້າໃຈ. ສະນັ້ນ ດຽວມາເບິ່ງນຳກັນ. ເງິນທີ່ເອົາມາລົງທຶນຄວນເປັນເງິນເຢັນ. ເງິນເຢັນເປັນເງິນແບບໃດ? ກໍຄືເປັນເງິນທີ່ເຮົາບໍ່ຈຳເປັນຕ້ອງໃຊ້ໃນຊີວິດປະຈຳວັນ ຫຼື ຈຳເປັນຕ້ອງໃຊ້ໃນໄລຍະເວລາອັນໃກ້. ຍົກຕົວຢ່າງເນາະ, ເຮົາມີເງິນຢູ່ກ້ອນໜຶ່ງ 5 ລ້ານ, ແຕ່ເງິນກ້ອນນີ້ 5 ລ້ານ ເຮົາຈຳເປັນຕ້ອງໃຊ້, ເຮົາວາງແຜນວ່າໃນອີກເດືອນໜຶ່ງ 2 ເດືອນ ຫຼື 3-4 ເດືອນຂ້າງໜ້າ ເງິນກ້ອນ 5 ລ້ານເນີ້ຍ ເຮົາຈຳເປັນຈະຕ້ອງໃຊ້ເນາະ. ຍົກຕົວຢ່າງ ເຮົາໃຊ້ຊີວິດໃນເມືອງ, ໃນຕົວເມືອງ, ໃນຈຳນວນເງິນ 5 ລ້ານໃນກ້ອນເນີ້ຍ ເຮົາຈຳເປັນຈະຕ້ອງໃຊ້ໃນການທີ່ຈ່າຍຄ່າກິນຄ່າຢູ່ ຄ່າເຊົ່າຫ້ອງໃນແຕ່ລະເດືອນ. ອັນນີ້ແມ່ນ ເງິນພວກເນີ້ຍ ມັນເປັນເງິນທີ່ເຮົາຈຳເປັນຈະຕ້ອງໃຊ້ ບໍ່ຄວນທີ່ຈະເອົາເຂົ້າມາລົງທຶນ. ເງິນທີ່ເອົາເຂົ້າມາລົງທຶນຄືເປັນເງິນທີ່ບໍ່ຈຳເປັນຕ້ອງໃຊ້ໃນຊີວິດປະຈຳວັນ ຫຼື ໄລຍະເວລາອັນໃກ້ ຈ່າຍຄ່າຫ້ອງ ຄ່າກິນ ຄ່າຢູ່ ອີ່ຫຍັງຕ່າງໆ. ອັນນີ້ຄືເປັນເງິນທີ່ເຮົາ ໂອເຄ ເຮົາບໍ່ຈຳເປັນຕ້ອງໃຊ້ໃນຊີວິດປະຈຳວັນ ເຮົາສາມາດທີ່ຈະເອົາມາລົງທຶນໄດ້ ເຂົາເອີ້ນວ່າເປັນເງິນເຢັນ. ຕໍ່ມາກໍຄືບໍ່ແມ່ນເງິນກູ້ຢືມ. ບໍ່ຄວນນຳເງິນກູ້ ຫຼື ເງິນທີ່ຕ້ອງໃຊ້ດ່ວນມາລົງທຶນ. ຍົກຕົວຢ່າງເນາະ ບາງຄົນອາດຈະຄິດວ່າ ໂອເຄ ເຈົ້າມີຄວາມຮູ້ທາງດ້ານການລົງທຶນນີ້ຫຼາຍ, ເຈົ້າມີຄວາມຮູ້ສູງ, ມີປະສົບການຫຼາຍ, ເປັນຫຍັງເຈົ້າຄືບໍ່ກູ້ເອົາມາລົງທຶນ, ກູ້ເອົາເງິນຈາກທະນາຄານມາລົງທຶນ, ມາຊື້ຫຸ້ນ, ຊື້ອີ່ຫຍັງຕ່າງໆ. ໂຕນີ້ເນາະ ເຖິງແມ່ນວ່າເຮົາຈະມີຄວາມຮູ້ ມີປະສົບການອີ່ຫຍັງກໍຕາມ ຄືດັ່ງທີ່ຂໍ້ທີສອງເນາະ ຄວາມສ່ຽງໃນການລົງທຶນກໍຄືຄວາມສ່ຽງໃນຕະຫຼາດ ມັນບໍ່ມີອີ່ຫຍັງທີ່ແນ່ນອນ. ເຖິງແມ່ນວ່າຖ້າເຮົາກູ້ມາລົງທຶນ ແລ້ວເງິນທີ່ເຮົາກູ້ມານັ້ນເອົາໄປລົງທຶນ ມັນເກີດຂາດທຶນ ມັນຈະເດືອດຮ້ອນ ມັນຈະເກີດຜົນກະທົບຕໍ່ກັບເຮົານີ້ຫຼາຍ. ສະນັ້ນເງິນທີ່ເຮົາເອົາເຂົ້າມາລົງທຶນ ຈະຕ້ອງບໍ່ແມ່ນເງິນທີ່ເຮົາກູ້ຢືມມາ ຫຼື ເງິນທີ່ເຮົາຕ້ອງໃຊ້ດ່ວນນະ ໃຊ້ດ່ວນທີ່ເຮົາຈະຈຳເປັນທີ່ຕ້ອງໃຊ້ໃນມື້ນີ້ ມື້ອື່ນ ຫຼື ໃນເດືອນນີ້ ແລ້ວເອົາເງິນໃນຫ້ວງນັ້ນມາລົງທຶນກ່ອນ. ຖ້າຫາກວ່າປຶບ ເຮົາມາເອົາເງິນຫ້ວງທີ່ເຮົາຈຳເປັນຕ້ອງໃຊ້ມາລົງທຶນກ່ອນ ແລ້ວມັນຂາດທຶນ ແນ່ນອນ ເຮົາຈະເດືອດຮ້ອນ. ຕໍ່ມາກໍຄື ເງິນທີ່ເຮົາພ້ອມຍອມຮັບຄວາມສ່ຽງໄດ້. ຖ້າຫາກວ່າເຮົາຂາດທຶນ, ຊີວິດຂອງເຮົາຈະບໍ່ເດືອດຮ້ອນ ຫຼື ຕິດຂັດໃນການດຳລົງຊີວິດ. ຍົກຕົວຢ່າງ, ຂ້ອຍມີເງິນຢູ່ 100 ລ້ານ ແລະ ຂ້ອຍແບ່ງເງິນຈຳນວນ 100 ລ້ານເນີ້ຍ, ຂ້ອຍແບ່ງເອົາອອກມາ 10 ເປີເຊັນ ເພື່ອຈະໄປລົງທຶນໃນຊັບສິນຕ່າງໆ. ເອົາເງິນ 10 ລ້ານເນີ້ຍໄປລົງທຶນໃນຊັບສິນຕ່າງໆ. ເວລາທີ່ຊັບສິນທີ່ຂ້ອຍລົງທຶນໄປ ມັນເກີດລາຄາຕົກ ຫຼື ມັນເກີດຂາດທຶນ, ຂ້ອຍກໍບໍ່ໄດ້ເກີດເດືອດຮ້ອນອີ່ຫຍັງຫຼາຍ, ບໍ່ໄດ້ຕິດຂັດອີ່ຫຍັງຫຼາຍໃນການນຳໃຊ້ຊີວິດ. ເພາະຫຍັງ? ເພາະຂ້ອຍຍັງມີເງິນເກົ້າສ່ວນທີ່ເຫຼືອ ຫຼື 90 ລ້ານທີ່ເຫຼືອທີ່ຂ້ອຍແບ່ງຈາກເງິນ 100 ລ້ານເນີ້ຍ ເອົາເກັບໄວ້, ຂ້ອຍແບ່ງພຽງແຕ່ 10 ເປີເຊັນໄປລົງທຶນ. ເຫັນບໍ່? ສະນັ້ນເນາະ ເງິນທີ່ເຮົາເອົາເຂົ້າໄປລົງທຶນ ຕ້ອງເປັນເງິນທີ່ເຮົາຍອມຮັບຄວາມສ່ຽງໄດ້ນະ. ແລະ ສະຫຼຸບຂອງການລົງທຶນກໍຄື ແມ່ນການທີ່ເຮົານຳເງິນໄປສ້າງເງິນເພີ່ມ, ແຕ່ກໍມີຄວາມສ່ຽງ. ດັ່ງນັ້ນ ຕ້ອງມີຄວາມຮູ້ ແລະ ໃຊ້ເງິນທີ່ຍອມຮັບຄວາມສ່ຽງໄດ້. ນີ້ຄືສິ່ງທີ່ທຸກຄົນຕ້ອງເຂົ້າໃຈ ແລະ ຕ້ອງຮູ້ກ່ອນລົງທຶນນະ. ແລະ ສຸດທ້າຍນີ້ເນາະ ຕຸ້ຍຂໍຢ້ຳເລີຍວ່າ ທຸກໆການລົງທຶນລ້ວນແລ້ວແຕ່ມີຄວາມສ່ຽງ. ສະນັ້ນ ທຸກຄົນຄວນທີ່ຈະສຶກສາໃຫ້ດີກ່ອນທີ່ຈະລົງທຶນໃນຊັບສິນສິ່ງໃດສິ່ງໜຶ່ງເນາະ.